ສະບາຍດີເນາະ, ມື້ນີ້ພົບກັບພວກເຮົາທີມງານບ້ານໆວ່າຊັ້ນແຫຼະ. ສ່ວນມື້ນີ້ເຮົາຈະມາເຮັດຄລິບຫຍັງໃຫ້ເບິ່ງນັ້ນ ກໍໄປຕິດຕາມເບິ່ງກັນເລີຍ. ມື້ນີ້ເນາະ ກໍມາຢູ່ກັບຂ້ອຍນ້ອຍບ້ານໆ ແລ້ວກະຈອນບ້ານໆ ແລ້ວກະເວັ່ນບ້ານໆເນາະ. ສ່ວນມື້ນີ້ເຮົາຈະໄປຊອກຫຍັງນັ້ນ ກະຖ້າເບິ່ງ, ຮັບຮອງວ່າມີຄວາມມ່ວນຊື່ນແນ່ນອນ ແມ່ນບໍ່? ແມ່ນ. ແມ່ນບໍ່ຄຳ? ແມ່ນ. ໄປຊັ້ນ ໄປເບິ່ງກັນເລີຍ. ໄດ້ຊອກອາຫານ ຊອກຢູ່ແຖວນີ້ມັນບໍ່ມີ. ອາຫານນັ້ນກໍຄືໄຂ່ ໄຂ່ນົກກະຈອກເທດ. ເຮົາໄປຊອກຫາມັນກັນເລີຍ. ຢູ່ໃສນໍ? ໄຂ່ນີ້ເນາະ ມັນຢູ່ໃສນໍ? ຢູ່ໃສນໍ? ຢູ່ໃສນໍ? ເຫັນບໍ່ເວັ່ນ? ໂອ້ຍ ຢູ່ໃສວະ? ຢ່າໃຫ້ເຫັນເດີ. ໃສນໍ? ຊອກໄວ້ເວັ່ນ ຊອກໄວ້ເວັ່ນ ມັນຈະກິນບໍ່? ມັນຢູ່ກົກນີ້ບໍ່? ເຫຍົາເບິ່ງດູ. ໂອ້ຍ ບໍ່ມີນີ້ນະ. ເບິ່ງກົກນັ້ນດູ ມີບໍ່? ໂອ້ຍ ໃສນໍ? ໄຂ່ນີ້ເນາະ ຢ່າໃຫ້ເຫັນເດີ. ຄັນເຫັນລະ ຊິກິນໃຫ້ເບິ່ງ. ວ່າຢູ່ນີ້ບໍ່? ບໍ່ມີ. ເຫັນບໍ່ເວັ່ນ? ບໍ່ເຫັນ. ໂອ້ຍ ຢູ່ນີ້ບໍ່? ເບິ່ງດູ. ໂອ້ຍ ບໍ່ແມ່ນຂີ້ງົວ. ໂອ້ຍ ເບິ່ງດູ ຢູ່ນີ້ບໍ່? ອໍ ບໍ່ແມ່ນນີ້ນະ. ໄດ້ເນາະ ໄດ້ຮ້າຍເດ້ນີ້ ແດດກໍຮ້ອນ. ເນາະ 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 ຢູ່ນີ້ບໍ່? ເບິ່ງດູ. ຮັງໜູແລ້ວບໍ່ນີ້ນະ? ໜູກໍບໍ່ມີ ເຫັນແຕ່ຂີ້ນົກ. ໂອ້ຍ ແມ່ນຫວາ? ເບິ່ງດູ. ໂອ້ຍ ຝົນຕົກ. ໂອ້ຍ ແດດກໍຮ້ອນ ເຮົາຈະໄດ້ກິນເຂົ້າຢູ່ບໍ່ເວັ່ນມື້ນີ້ນະ? ຊິຊອກໄຂ່ນົກຈອກເທດໄປຂົ້ວກິນຈັກບາດນີ້ນະ. ໄດ້ກິນເຂົ້າຢູ່ບໍ່? ແດດນີ້ກໍຮ້ອນປານນີ້. ໂອ້ຍ ບໍ່ຄືລະຕິ? ຄືຢູ່ບໍ່? ຖິ້ມສະໄໝນີ້ເບິ່ງແຍ່ຫູນີ້ເບິ່ງດູ. ບໍ່ມີຫຍັງ. ໄປ ໄປເມືອເນາະ. ໄປເມືອ ເມືອ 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 ເມືອ. ເອົ້າ ໂອ້ ມີຫຍັງຫັ້ນ? ໄຂ່ ໄຂ່ ໄຂ່ນົກກະຈອກເທດລະບໍ່ນີ້ນະ? ໂອ້ ໄປຮີບເອົາ ດຽວແມ່ມັນມາ. ແລ່ນເວັ່ນ. ເອົາລະເນາະ ຫຼັງຈາກທີ່ເຮົາໄດ້ໄຂ່ຫັ້ນມາ ເຮົາຊິມາເຮັດກິນ ຄືການຂົ້ວໄຂ່ນັ້ນເອງ. ຕອນນີ້ເຮົາກະໃຫ້ນ້ອງໆດັງໄຟເນາະ. ນ້ອງເວັ່ນກະຈັບໄຂ່ໂຊຢູ່ເນາະ. ເອົາເບິ່ງດູໄຂ່ຫັ້ນນະ ຈັ່ງໃດເບິ່ງດູ. ໂອ້ຍ ໄຂ່ຫຍັງນີ້? ໄຂ່ນົກກະຈອກເທດ. ໂອ້ຍ ເຫັນບໍ່? ໂອ້ຍ ໄຂ່ນົກກະຈອກເທດຊັ້ນເດ. ສ່ວນຜູ້ນີ້ເຮັດຫຍັງຜູ້ນີ້ນະ? ດັງໄຟ. ນ້ອງຜູ້ນີ້ເຮັດຫຍັງເນາະ? ດັງໄຟ. ໂອ້ຍ ໄຟຊິລຸກຢູ່ບໍ່ມື້ນີ້ນະ? ລຸກແທ້ແນ່. ຖ້າເບິ່ງເນາະ ຈັກໜ້ອຍເຮົາຊິຂົ້ວໄຂ່ໃຫ້ເບິ່ງ. ເອົາ ບັດນີ້ເນາະ ຫຼັງຈາກທີ່ເຮົາໄດ້ໄຂ່ມາ ເອົາໄຂ່ມາດູເວັ່ນ. ຫຼັງຈາກທີ່ເຮົາໄດ້ໄຂ່ມາ ເຮົາກໍຊິມາຂົ້ວໄຂ່ກິນເນາະ. ໄຂ່ນີ້ກໍຄືໄຂ່ນົກກະຈອກເທດເນາະ. ເອົາເບິ່ງວິທີການຂົ້ວໄຂ່. ເທນ້ຳມັນລົງໄປ ໃສ່ນ້ຳມັນລົງໄປ. ນ້ຳມັນນີ້ກໍໄປລັກຂອງແມ່ມາອີກເດ້ ນ້ຳມັນນີ້ ຢ້ານເພິ່ນຮູ້ໄປລັກເອົາ. ໃຫ້ກະທະມັນຮ້ອນ ກະທະມັນຮ້ອນ. ຕອນນີ້ມືກູຮ້ອນຕອນນີ້ນະ. ຢາກກິນຢູ່ບໍ່ໄຂ່ນີ້? ຢາກແທ້. ວ້າຍ ຢາກ. ວ້າຍ ໄຟມັນຢູ່ເນາະ. ກະທະຮ້ອນໜ້ອຍໜຶ່ງ ເຮົາຊິຕອກໄຂ່ລົງໄປ ຂົ້ວໄຂ່ດາວເນາະ. ຈະເອົາໄຂ່ເດືອນບໍ່ຊັ້ນ? ມຸກ 5 ບາດ 10 ບາດ ຍັງຫຼິ້ນເວີຍ. ໂອ້ຍ ຈັບເບິ່ງດູ ມັນຮ້ອນບໍ່? ຜ່າໄຂ່ກ່ອນເດີ ບັດນີ້ເດີ. ໄຂ່ນີ້ຄືໄຂ່ນົກກະຈອກເທດເນາະ ເຊິ່ງຢູ່ລາວບໍ່ມີດອກ ສັ່ງມາແຕ່ພຸ້ນແຫຼະ ອາຟຣິກາພຸ້ນນະ. ມັນຍາກນະ ຊິໄດ້ໄຂ່ນົກກະຈອກເທດນີ້ ຄືວ່າແລ້ວນະ ໄດ້ກໍຕ້ອງສັ່ງມາຫັ້ນນະ. ຂີ້ໂມ້ອີກແລ້ວ ທີ່ແທ້ຕົວເອງໄປລັກໄຂ່ມາມື້ກີ້. ເອົາເນາະ ຖ້າມັນບໍ່ເນົ່າແລ້ວຊິໄດ້ກິນ ຖ້າມັນເນົ່າແລ້ວກໍຊິບໍ່ໄດ້ກິນ. ໄຂ່ເນົ່າ.